0.01 ເທົ່າກັບຈຳນວນຖົງ. ກຳລັງສູ້ກັບສົ້ມກັບບັກເຜັດຢູ່ເນາະຕອນນີ້. ເຮົາຊິມາເບິ່ງຈັ່ງຊີ້ບໍ່ໄດ້. ເອົາ ເຮົາຊິເປັນລູກໄພບ້ານເຂົາເຈົ້າໄດ້ຈັ່ງໃດຊັ້ນນະ ໂຢໂຢ? ອັນເອີ້ນຈັ່ງຊັ້ນຈັ່ງຊີ້ວ່າຕົວເອງແຊບ ຈັ່ງຊັ້ນຈັ່ງຊີ້ຫັ້ນນະ ໄດ້ຊີມຂອງເຂົາເຈົ້າແລ້ວບໍ່? ອ້າຍຊິເຮັດໃຫ້ຮູ້ເອງວ່າການເຂົ້າຄົວທີ່ແທ້ຈິງມັນເປັນຈັ່ງໃດ. Look at me. Look. ຢູຮູ ແລະ ຢູ່ໃນນີ້ເຮົາກໍມາຕິ້ມແບບຜະຈົນໄພ ຜະຈົນໄພຊີ້ນະ ແບບປິກນິກ ແບບມັນສາມາດອອກແບບປິກນົງປິກນິກຈັ່ງຊີ້ໄດ້ຊີ້ນະ. ຮູ້ສຶກວ່າເຮົາຫ່າງຫາຍກັນໄປເລີຍ ຄັນນັບມາຈາກຕັ້ງແຕ່ເດືອນ 8 ບໍ່ຈັກ ແມ່ນບໍ່? ເຮົາຮູ້ສຶກວ່າເປັນກຽດທີ່ເພິ່ນໄດ້ມາເຢືອນໃນລາຍການຂອງທາງເຮົາ ນັ້ນກໍຄືນ້ອງໂຢໂຢຂອງທາງເຮົານັ້ນເອງ. ສະບາຍດີໂຢໂຢເດີ. ເປັນນາງແບບ ແລ້ວກໍເປັນນາງງາມຢູ່ ຄືລ່າສຸດກໍຄືເປັນຮອງອັນດັບ 2 Miss Universe 2021 ແຕ່ກ່ອນໜ້ານີ້ກໍຄືເປັນ Miss ວຽງທຽນ 2017 ແລ້ວກໍ Miss Tourism 2018. ເປັນຫຍັງຄືມາຫຼາຍເລີຍ? ແບບທຳມະດາບໍ່ໄດ້ ຄັນວ່າລໍ້ລົມຫັ້ນນະ ເພາະວ່າກ່ອນໜ້ານີ້ກໍໄດ້ເບິ່ງໄດ້ຕິດຕາມ ກໍຄືສ່ວນຫຼາຍເພິ່ນກໍຈະເນັ້ນຮາຫັ້ນແຫຼະ ເຮົາກໍຢາກລອງມາເບິ່ງສາຍຮາເບິ່ງວ່າຊິຈັ່ງໃດ ໄດ້ມາຄໍແລັບກັບລໍ້ລົມ. ຫຼັງຈາກທີ່ອອກ EP ນີ້ໄປແລ້ວເນາະ ໜ້າຈະບໍ່ໄດ້ກັບມາຫາເຮົາເລີຍ ແລ້ວກະບໍ່ແມ່ນແຄ່ກັບມາໃນຄໍແລັບໃນເພຈໃດ ແບບໜ້າຈະບໍ່ຫຼິ້ນນຳເຮົາເລີຍນະ. ອາດຈະເຢັນ. ອາດຈະເປັນພິທີກອນໄດ້. ສາທຸ ຕັ້ງໃຈ ຕັ້ງໃຈໂຢ. ຕັ້ງໃຈເລີຍ ໄດ້ຍິນຄຳນີ້ລະ. ບໍ່ເຄີຍເຫັນເລີຍ ບໍ່ເຄີຍເຫັນການ ຖ່າຍພາບ ບໍ່ເຄີຍເຫັນການແຕ່ງກິນກ່ຽວກັບການອາຫານມາກ່ອນເລີຍແນ່ນອນ. ສະກິລໃນການແຕ່ງກິນຮູ້ສຶກວ່າບໍ່ສູ້ເຮົາ. ຖອນຫາຍໃຈໜ້ອຍໜຶ່ງ. ອັນນີ້ຄືຍອມຮັບຄວາມຈິງ ເພາະວ່າປົກກະຕິບໍ່ຄ່ອຍໄດ້ເຂົ້າຄົວເລີຍ. ອັນທີ່ຫຼັກໆສຸດກະຕົ້ມໝີ່ ຕົ້ມໝີ່ ຂົ້ວໄຂ່ ໄປຈັ່ງຊັ້ນລະ. ບໍ່ມີໃຜສູ້ເຮົາ ໄດ້ ນະ ດຽວນີ້ນະ ນະ ດຽວນີ້ ມາ ເຮົາມາເລີ່ມກັນເລີຍ. ຮູ້ສຶກວ່າມັນຫຍັງ? ບໍ່ແມ່ນກົບຕິ? ແມ່ນຄັນ. ໂອ້ຍ ມີແກັດກ່ອນເນາະ. ອຸ້ຍ ເອົາແກັດມາແຕ່ໃສລູກ? ຄ່ອຍໆເດີ ລະວັງຕົກ. ໝາກເລັ່ນ ໝາກເຜັດ. ໂອ້ ເພິ່ນກຽມການລ້າງມາໃຫ້ຈົບທີ. ສົ້ມ ລ່ອນປຽກ. ເອົາ ນ້ຳມັນຫອຍຕິບໍ? ບໍ່ນ້ຳຫອຍກະສະອິ້ວນີ້ແຫຼະ. ອັນເອົາມາໃຫ້ແບບນີ້ຄືຕ້ອງໃສ່ເບິດສ່ຳນີ້ເລີຍແມ່ນບໍ່? ແລ້ວແຕ່. ພິກໄທເປັນເມັດມາໃຫ້ຫຍັງ? ອໍ ສົ້ມ. ຢ່າບອກໄດ໋ ຄະນໍ ແມ່ນແລ້ວ. ເຮົາບໍ່ຢາກເວົ້າຫຼາຍ ເຮົາບໍ່ຢາກຂາຍຫຼາຍ ເຮົາບໍ່ຢາກຂາຍຕົງຫຼາຍ. ນັ້ນກໍຄືລູກຄ້າຂອງທາງເຮົາເອງເນາະ ກໍຄືຄະນໍຜົງລົດໝູເນາະ ທີ່ເພິ່ນເຮັດຈາກເນື້ອໝູແທ້ໆເລີຍ. ຄະນໍໝູ ແຊບກົມກ່ອມ ລົງໂຕທຸກຈານ. ແມ່ນ ເພິ່ນອາດຈະເຫັນໃນສັກກະຍະພາບຂອງທາງເຮົາ ເຮົາກໍຕ້ອງອອບຫຍັງ ອອບອ້ອມອົບຫຍັງ ອອບອ້ອມອາລີເພື່ອໂອບ ຮັບຄຳນ້ອມເອົາ ແມ່ນບໍ່? ແມ່ນຫຍັງວະ ໂອບອ້ອມອາລີ ໂອບອາລີ ໂອບອ້ອມອ້ອມ. ແໜມຜັດໄຂ່ເສັ້ນຮ້ອນ. ເຄີຍບໍ່ ເຄີຍແບບຄຸ້ນໆຜ່ານໆຕາບໍ່? ຜັດຮ້ອນຫັ້ນປົກກະຕິ ແຕ່ວ່າເລີ່ມມີອັນສົ້ມເຂົ້າມານີ້ ບໍ່ປົກກະຕິລະ. ເຮັດຂົ້ວບໍ່? ຂົ້ວແບບ ຂົ້ວຮ້ອນ ຂົ້ວຫຍັງນັ້ນວະ? ງ່າຍນີ້ບໍ່? ຊິມໂປ້ ຊິມໂປ້ເລີຍບໍ່? ມາ. ຂັ້ນຕອນແລກເນາະ ເຮົາກໍຕ້ອງໄດ້ແຊ່ຮ້ອນກ່ອນ ເພາະວ່າໂຕນີ້ ໂຢເລືອກໂຕນີ້ເພາະມັນແຂງ. ຕັດຈ້າ. ມັນອາລົມແບບເມົາຂີ້ລ່າສັດ ເມົາຂີ້ລ່າສັດ. ມັນເບິ່ງຄືແບບລຸກມັນບໍ່ແມ່ນປິກນິກກວ່າ ມັນຄືແບບເກັບເລັກເສດຂາຍຊີ້ນະ. ຄືຢູ່ບໍ່? ຄື ໄດ້ຢູ່ເນາະ. ຊ້ຳຊາທີ່ເຮົາແຊ່ຮ້ອນເນາະ ເຮົາກໍຈະມາກຽມສົ້ມຂອງເຮົາກ່ອນ ເຮົາກໍຈະຊອຍຜັກອີ່ຫຍັງຕ່າງໆຖ້າເນາະ. ຮ້ອນປຽກກັບຮ້ອນແຫ້ງ ເຮັດໝົດສອງເລີຍຫວາ? ໂຢໂຢເຮັດແຕ່ຮ້ອນແຫ້ງແມ່ນບໍ່? ຮ້ອນປຽກບໍ່ເຮັດແມ່ນບໍ່? ໂຢໂຢ ອ້າຍຊິເຮັດໃຫ້ຮູ້ເອງວ່າການເຂົ້າຄົວທີ່ແທ້ຈິງມັນເປັນຈັ່ງໃດ. Look at me. Look. ເອົາແຕ່ສາມອັນກໍພໍແລ້ວແຫຼະ. ອັນນີ້ເຮົາບໍ່ຕ້ອງລ້າງກໍໄດ້ເນາະ. ຖືກຄວາມຮ້ອນຫາກຕາຍເອງດອກເນາະ. ທາງຝັ່ງໂຍໂຍ່ເອງ ເບິ່ງຂັ້ນຕອນ ທຸກໆຂັ້ນຕອນຢູ່ໃນຢູທູບບໍ່ໄດ້. ເຮົານະແບບພະຍາຍາມຈິບລຸກແມ່ນແບບໃຫ້ເຮົາຕ້ອງມີສັກກະຍະພາບຝີມືໃນການເຮັດ ໂຍໂຍ່ ເອຊິບໍ່ໄດ້. ອັນເອີ້ນຈັ່ງຊັ້ນຈັ່ງຊີ້ວ່າຕົວເອງແຊບ ຈັ່ງຊັ້ນຈັ່ງຊີ້ຫັ້ນນະ ໄດ້ຊິມຂອງເຂົາເຈົ້າແລ້ວບໍ່? ແຕ່ວ່າຂອງເຂົາເຈົ້າຫັ້ນນະ ຢາກຮູ້ວ່າເກັ່ງແຕ່ປາກຫຼືບໍ່? ນ້ອງເຮັດຊີ້ນຳອ້າຍບໍ່ໄດ້. ເຮົາຕ້ອງໂຊໄປເລີຍທັກສະແມ່ຍິງລາວ ເຂົ້າຄົວເຂົ້າຫຍັງ ເຮົາຕ້ອງມີຝີມື. ເກມຍັງບໍ່ສິ້ນສຸດຈ້າ. ເທົ່ານັ້ນ ນັ້ນແຫຼະ ບໍ່ເຂົ້າແລ້ວເປັນຊີ້ແຫຼະ ຕົກນັ້ນຕົກນີ້ ຄັນວ່າສະປອນເຊີບໍ່ເຂົ້າ. ເຫັນບໍ່? ຂະໜາດເລີ່ມຕົ້ນຍັງດູດີເລີຍ. ເຮົາບໍ່ເຖິງຈຳເປັນຕ້ອງແບບເບິ່ງສູດ ເບິ່ງຢູທູບ ເບິ່ງອີ່ຫຍັງຫັ້ນນະ. ເວົ້າກັບໃຜ? ເຮົາຕ້ອງໃສ່ແກັສກ່ອນ ຂັ້ນຕອນແລກ. ໂອ້ ໂອ້ຍ ຂັ້ນຕອນແລກກໍໃສ່ນ້ຳມັນກ່ອນເນາະ. ແລ້ວເຮົາຈະຂົ້ວກະທຽມ ແລ້ວກະແໜມ. ອີ່ຫຍັງຕໍ່ວະ? ຕ້ອງສົ້ມລົງ. ໂອ້ຍ ບໍ່ ຂົ້ວອັນນີ້ກ່ອນ. ຂໍອະນຸຍາດເບິ່ງແປັບໜຶ່ງເນາະ. ເຮົາຊິມາເບິ່ງຈັ່ງຊີ້ບໍ່ໄດ້. ເອົາ ເຮົາຊິເປັນລູກໄພບ້ານເຂົາເຈົ້າໄດ້ຈັ່ງໃດຊັ້ນນະ ໂຍໂຍ່? ບໍ່ໄດ້ໃດ໋. ອັນນີ້ເນາະ ໂອເຄ. ມາ ຂັ້ນຕອນແລກ ເປີດໝໍ້ ນ້ຳມັນຕ້ອງເຂົ້າ. ມັນຝາໃດກໍໄດ້ ຝາເຫຼືອງ ຝາຂຽວຫຍັງກໍໄດ້ເດີ. ກະທຽມເດ້ເນາະ. ໂອ້ຍ ຕໍ່ໄປເນາະ ຂັ້ນຕອນຕໍ່ໄປກໍແມ່ນເອົາສົ້ມລົງເລີຍ. ກຳລັງສູ້ກັບສົ້ມກັບບັກເຜັດຢູ່ເນາະຕອນນີ້. ຂໍອະນຸຍາດປິດໄຟກ່ອນເດີ ມັນຕິດໝໍ້. ມັນມີແຕ່ນີ້ ທຸກຢ່າງ ເຮົາບໍ່ມີຄຳວ່າອຸປະສັກ. ທຸກຢ່າງມັນເປັນໄປໄດ້ທັງໝົດ. ຫຍັງວະ impossible not impossible but possible ແມ່ນຫວາ? ອີ່ຫຍັງວະ? ບັກເຜັດ. ເອົານີ້ລົງ ຫົວໃຫຍ່ລົງ. ອຸ້ຍ ຫຼາຍຄົນກໍຈະມັກອັນນັ້ນນະຮະ EP ແລ້ວເຮົາເຕັ້ນແທ້ເຕັ້ນວ່າແມ່ນບໍ່? EP ນີ້ເຮົາບໍ່ເຕັ້ນເດີ EP ນີ້ເຮົາຈະບໍ່ເຕັ້ນ ເຮົາຈະແບບເຮັດແບບຊິວໆ ເພາະວ່າເຮົາປ່ອຍໃຫ້ທາງຝັ່ງຂອງ ໂຍບຈັດການເອງໝົດລະ. ເມົາຄີລ່າສັດ ເມົາຄີລ່າສັດ. ຂັ້ນຕອນຕໍ່ໄປເນາະ ຂໍເບິ່ງກ່ອນແປັບໜຶ່ງ. ຫຼັງຈາກນັ້ນກໍໃສ່ໄຂ່ ໃສ່ໄຂ່ແລ້ວກໍໃສ່ຫຼອດ ແລ້ວກໍໃສ່ຜັກ ແລ້ວກໍແລ້ວ. ໃສ່ໄຂ່ຕໍ່ເນາະ. ໂອ້ ເຂົາໜ້າຈະໃສ່ໄຂ່ແຕ່ດົນເນາະ ເພື່ອບໍ່ໃຫ້ມັນຕິດໝໍ້. ສອງໜ່ວຍ ແລ້ວກະເທລົງໄປເລີຍ. ດຽວໄຟ ອຸ້ຍ ງາມ ໜ້າ ໜ້າ. ອຸ້ຍ ອີ່ມສາມຄົນເລີຍໄດ໋ນີ້ນະ. ເອົ້າ ທາງຫຼັງຄືຫົວ. ຄະນໍ ຄະນໍໝູເນາະ ໂຕນີ້ເປັນສູດເປັນຜົງ. ອັນນີ້ເຮົາຂໍໃສ່ອີ່ຫຍັງວະ? ນ້ຳຢາວິເສດ. CF ກັນເຂົ້າມາເລີຍເນາະ. ເຮົາກຳລັງຂົ້ວສຸກໆ ໃໝ່ໆ ຮ້ອນໆ ເລີຍເນາະ. ສຳລັບຂົ້ວຮ້ອນໃນນີ້ ເພາະວ່າເຮົາເຮັດໄດ້ແຕ່ແຄ່ສອງຖົງເທົ່ານັ້ນ ຄືໝົດສອງຖົງນະ ຄືບໍ່ໄດ້ກິນ. ໃຜສົນໃຈຕ້ອງການ CF ມາເລີຍເນາະ. 01 ເທົ່າກັບຈຳນວນຖົງ. ຕ້ອງໄດ້ແຫຼະ ໜ້າຕາແຊບປານນີ້. ເຮົາບໍ່ເນັ້ນລົດຊາດເດ້. ເນັ້ນເດ້. ແລະ ໂຕທີ່ເດັດເຮັດໃຫ້ລົດຊາດນີ້ແຊບຂຶ້ນ ແລະ ຫອມກົມກ່ອມ ນັ້ນກໍຄື ຄະນໍຜົງລົດໝູ ນັ້ນເອງທີ່ເຮົາຈະມາໃສ່ ເພາະວ່າເພິ່ນເຮັດມາຈາກເນື້ອໝູແທ້ໆ. ຜັກຂຽວລົງເນາະ ທຳການມອດເລີຍ. ແລ້ວກໍແຊບເລີຍ ແຊບເລີຍ ແຊບ. ຫຼາຍຄົນຖ້າພຸ້ນນະ ລຽນຄິວຖ້າ ລຽນຄິວຖ້າຊິມພຸ້ນນະ. ເສັດສິ້ນ ເຢ້. ແມ່ນ. ແຊບເນາະ. The best, the best. ແຊບ ແຊບເລີຍ ແຊບເລີຍ ບໍ່ມີທີ່ຕິ. ແຕ່ອ້າຍກໍຕ້ອງຂໍໂທດນຳຫຼາຍໆ ນ້ອງ ກໍບໍ່ຮູ້ຈະວ່າຈັ່ງໃດ ເພາະວ່າຮູ້ຢູ່ແລ້ວວ່າ ໃນການແບັດເທິລໃນຄັ້ງນີ້ ມັນມີຜົນຕໍ່ການຊິຢູ່ຕໍ່ຄອນເທັນຂອງທາງເພຈ. ມັນກຳລັງຊິເຄັມ ແຕ່ຍັງບໍ່ເຄັມ. ແລ້ວກິນກັບສົ້ມ ສົ້ມມັນຈະລົດຊາດ ມັນຈະລົດຈັດໜ້ອຍໜຶ່ງເນາະ. ສົ້ມມັນຈະມີແບບຄວາມຈັດໜ້ອຍໜຶ່ງ ແຕ່ວ່າຍ້ອນຍັງບໍ່ໄດ້ໃສ່ເຄັມຫຼາຍ ເຮົາກໍເລີຍກິນນຳກັນ ແລ້ວມັນກໍເລີຍແບບ ກົມກ່ອມ ຄືມັນແຊບ. ມາ ດຽວເຮົາມາປິດຄລິບລະ EP ນີ້ໄປກ່ອນ. ສຳລັບໃນ EP ນີ້ເນຍ ເຮົາຮູ້ສຶກວ່າພາລະກິດເຮົາແບບເພີເຟັກ ລົງໂຕເບິດທຸກຈານ ເພາະວ່າເຮົາມີຕົວຊ່ວຍທີ່ດີ ກໍຄື ຄະນໍຜົງລົດໝູສັບ. ສຳລັບ EP ນີ້ເຮົາຈະຂໍລາໄປກ່ອນ. ສຳລັບ EP ໜ້າ ເຮົາມາລຸ້ນກັນອີກບັດໜຶ່ງວ່າໃຜຊິມາຄໍແລັບກັບທາງເຮົາ ຫຼືວ່າຢູ່ນຳໃຜ ຫຼືວ່າຊິເປັນເມນູໃດ ກໍຝາກທຸກຄົນຕິດຕາມນຳ ລໍລົມອີກແດ່ເນາະ. ບາຍບາຍ. ທີ່ຈິງອັນຢືນຢູ່ຫັ້ນ ຄັນວ່າບໍ່ຢາກເຫັນໜ້າເນາະ ຕອນແລກຫັ້ນໄປຢືນຢູ່ຫັ້ນກໍບໍ່. ດຽວຊິມາຊີມເບິ່ງເນາະວ່າລົດຊາດຊິໄດ້ເລື່ອງ ຫຼືຊິມີເລື່ອງ.